ພີ່ນ້ອງເອີຍ ທັກທາຍສະບາຍດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວກະໄດ້ມາສຸມມາສຸມາພໍ່ແມ່ ພີ່ນ້ອງເອີຍ ກັບສາວຫຼ້າເພິ່ນ ພີ່ນ້ອງເອີຍ ກະຊ່ວງສົງການປີໃໝ່ ພີ່ນ້ອງເອີຍ. ພີ້ແຫຼະ ພີ່ນ້ອງເອີຍ ມາຕິດຕາມຮັບຊົມ ພີ່ນ້ອງເອີຍ ມາໃຫ້ເພິ່ນມາຂູດຄໍຕໍ່ແຂນ ພີ່ນ້ອງເອີຍ. ອຳປະຍາບິດບິດບັກ ບັດເຈົ້າຢູ່ ອຳຄຳອຳຄູນໃດ ດຽວໃດປາດຖະໜາສິ່ງໃດ ອຳນັ້ນເຈົ້າສິ່ງນັ້ນເດີ ບັດເຈົ້າຢູ່ ອຳຢູ່ດີມີແຮງເດີ ຢາກກາເຈັບໃຫ້ກາຍຄວາມໄດ້ ຢາໃຫ້ມີອາຍຸມັນຍືນກວ່າໂຍ ດັ່ງນັ້ນອຳເຕົາວັດບ້ານໃດ ເວນອຳດຶກຈະອຳບຳບິດຄວາມສຸກຄວາມກາຍສະບາຍໃຈເດີ ບັດເຈົ້າຢູ່ ປັນຍາບິດບິດບັກ ບັດເຈົ້າໄດ້ອຳບິດມີລາບ້ານລະໃຄແນ່ທີ່ວ່າອຳຕອນນີ້ເດ້. ຕ້ອງມີລາບ້ານນະໃຄແນ່. ອຳບິດຄວາມກາຍສະບາຍໃຈໄດ້ກວນ ແນວໃດເດ ອຳກາແຂງກວນຢູ່ ອຳສູ່ໃດກະອຳສູ່ອຳເດົາໄດ້ກວນຢູ່ ດັ່ງນັ້ນອຳຄຳອຳເດົາອຳລວຍໄດ້ກວນຢູ່ ອຳຍາບິດບິດບັກໄດ້ອຳບິດເດອຳ ມີແຮງເລີຍໂຍ ໃຫ້ບັກເຈົ້າກະເລີບ. ຍາອີບິດຄວາມລາບຄວາມລວຍດອກບຽບຍາກອງປານນີ້ແຫຼະ ລາບລວຍນີ້ອີຕັງອຳພໍເດົາໄດ້ດອກ ບໍ່ໄດ້ດຸໃຜດຸມັນ ປາດຖະໜາສິ່ງໃດກໍແມ່ນອຳເດົາສິ່ງນັ້ນແຫຼະ. ອາຍຸໝັ້ນຂວັນຍືນ ຢູ່ກັບລູກກັບຫຼານຕະຫຼອດໄປເປັນຂອງຕົນເອງ. ໂອ້ ຊອມມືປະໂຫຍດ ງ່າຍດີ ງ່າຍດີ. ເອົາປຶກສາ ເອົາປຶກສາ ເອົາດີມີແຮງກວ່າໂຍ ເອົາປຶກສາ ແຕ່ຕາບຶກອີເນົາ ຜ່ານມາກະປະມານນີ້ພີ່ນ້ອງ ກະບໍ່ມີຫຍັງຫຼາຍ ເຮົາເວົ້າກະບໍ່ເປັນຫັ້ນແຫຼະພີ່ນ້ອງ ກະຄືຢູ່ບ້ານນອກຄອກນາ ກະອີ່ຫຍັງກະປະມານນີ້ພີ່ນ້ອງເອີຍ. ເວົ້າຈາກະ ມັນກະ ເຮົາກະບໍ່ຄ່ອງບໍ່ແຄ້ວຫັ້ນແຫຼະພີ່ນ້ອງເອີຍ ເພາະວ່າບໍ່ເຄີຍເຮັດ ບໍ່ເຄີຍທຳພີ່ນ້ອງເອີຍ. ກະມື້ນີ້ກະໄດ້ມາ ກະເປັນຄັ້ງທີສອງພີ່ນ້ອງເອີຍ ຫຼັງຈາກທີ່ພວກເຮົາໄດ້ແຕ່ງງານ ຕອນນັ້ນເຮົາກະ ແລ້ວກະມາສູ່ມາພີ່ນ້ອງເອີຍ. ກະຕອນນີ້ກະເປັນອັນການມາຂໍບຸນຂອບຄຸນນຳເພິ່ນຊ່ວງປີໃໝ່ພີ່ນ້ອງເອີຍ ແລ້ວກະ ເພາະວ່າປີໃໝ່ກະມີເທື່ອໜຶ່ງພີ່ນ້ອງເອີຍ ປີໜຶ່ງມີເທື່ອໜຶ່ງພີ່ນ້ອງເອີຍ ກະໄດ້ມາແບບວ່າ ມາຂໍບຸນຂໍຄຸນນຳເພິ່ນ ມາຂໍຮັບຂໍພອນພີ່ນ້ອງເອີຍ. ກະເຂົາ ຄືເຂົາເຈົ້າເວົ້າວ່າແຫຼະພີ່ນ້ອງເອີຍ ທຳບຸນຢູ່ໃສກະໄດ້ພີ່ນ້ອງເອີຍ ແຕ່ວ່າບຸນຄຸນພໍ່ແມ່ແມ່ນເປັນບຸນທີ່ດີທີ່ປະເສີດທີ່ສຸດ ທ່ານຜູ້ຊົມ. ພີ່ນ້ອງເອີຍ ກະປະມານນີ້ພີ່ນ້ອງເອີຍ ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍອວຍໄຊໃຫ້ພອນສູ່ຄູ່ສູ່ຄົນ ປີໃໝ່ນີ້ຂໍໃຫ້ລ່ຳໆລວຍໆເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ປີໃໝ່ນີ້ສິ່ງທີ່ບໍ່ດີຂໍໃຫ້ຫາຍໄປນຳປີໃໝ່ ປີເກົ່າພີ່ນ້ອງເອີຍ. ປີໃໝ່ນີ້ຂໍໃຫ້ໄດ້ ສິ່ງໃໝ່ໆ ສິ່ງດີໆງາມໆເຂົ້າມາໃນຊີວິດຫັ້ນແຫຼະພີ່ນ້ອງເອີຍ ໃນຄອບໃນຄົວ ປະສົບຜົນສຳເລັດໃນໜ້າທີ່ການງານເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.